ໄດ້ສຸກປານໃດນະພີ່ນ້ອງ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ພົບກັບບ່າວແນມຄືເກົ່າພີ່ນ້ອງ ທາງຊ່ອງແນມກະຕ່າງເກົ່າພີ່ນ້ອງ ທາງຊ່ອງແນມກະຕ່າງແຊນແນວ. ອັນນີ້ກະຊິໄປໃສ່ກັບດັກໜູນະພີ່ນ້ອງນະ ຢູ່ທີ່ປ່າມັນ ກັບນ້ອງຊາຍສາມຄົນນະ ສີ່ກັບບ່າວແນມເອງນະພີ່ນ້ອງ. ກະໄປເບິ່ງນຳກັນນະ ວ່າເຮົາຊິໝານຫຼືບໍ່ ໜູນະ ໃສ່ມື້ນີ້ ມື້ອື່ນເຊົ້າຈຶ່ງໄປຢາມນະພີ່ນ້ອງນະ. ເອົາ ໄປເບິ່ງນຳກັນພີ່ນ້ອງ. ເບິ່ງບັນຍາກາດທຳມະຊາດບ້ານເຮົາພີ່ນ້ອງເອີຍ. ຕອນນີ້ກຳລັງຍ່າງໄປນະພີ່ນ້ອງນະ. ນີ້ ທາງນັ້ນກໍແມ່ນນ້ຳເຊນະ ອັນນີ້ແມ່ນແຄມສວນ ສວນມັນຕົ້ນທີ່ເຂົາເຈົ້າໄດ້ທຳການລຸກໄປແລ້ວ. ນີ້ ນ້ອງຊາຍສາມຄົນນຳໜ້າໄປກ່ອນນະ. ສ່ວນໄອ້ບ່າວເສືອລາຍຫັ້ນກໍແມ່ນບ່າວແດນນະ ເຊິ່ງເປັນຊຽນໃສ່ກັບຢູ່ແລ້ວເພິ່ນຫັ້ນນະ. ຖືວ່າເພິ່ນຊິພາໄປໃສ່ບ່ອນຄັກໆ ເພິ່ນວ່າເນາະ. ໄປທ່ຽວໄປຫຼິ້ນ ແມ່ນແລ້ວ ໄປທ່ຽວຫາກິນ ແບບນີ້ແຫຼະ ຫາຢູ່ຫາກິນເນາະ. ຕອນນີ້ເຮົາກໍມາຮອດໝ່ອງໃສ່ກັບແລ້ວພີ່ນ້ອງ ຫັ້ນແຫຼະ ຢູ່ໃນສວນຫັ້ນແຫຼະ ສວນປ່າມັນພີ່ນ້ອງເອີຍ. ຕອນນີ້ທາງນ້ອງຊາຍເພິ່ນກຳລັງພາກັນເຂົ້າໄປໃນ ບ່າວແນມກໍຊິນຳໄປແລ້ວ. ຄືຊິຄັກມາຄັກແທ້ເນາະ ໃໝ່ເນາະ ນີ້ ໃສ່ໂຄ ໃສ່ກັບເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງນະ ມີແຕ່ວ່າກຽມເມືອນະ ລໍລຸ້ນເບິ່ງມື້ອື່ນນະ ຊິພະຍາຍາມວ່າມັນຊິໄດ້ໜູຫຼືບໍ່ນະ ຊິຖືກໜູຫຼືບໍ່ເນາະ. ສຳລັບຄລິບນີ້ກະ ເຮົາໃສ່ບົນເສື້ອນີ້ແຫຼະ. ສຳລັບຄລິບນີ້ກະ ນີ້ ເດີນທາງເມືອເນາະພີ່ນ້ອງ. ພວກເຮົາໃສ່ ໄປ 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 ເມືອ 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 ເມືອ. ໂອ້ ຍ່າງອາກາດດີເນາະ ຍ່າງເລີຍ. ແລ້ວກະຖ້າມື້ອື່ນເນາະ ມື້ອື່ນກະເຮົາມາເບິ່ງ ມາລຸ້ນນຳກັນນະ ມື້ອື່ນຊິໄດ້ຫຼືບໍ່. ແລະກະເວລານີ້ກະເຮົາໃສ່ກັບຮຽບຮ້ອຍແລ້ວເນາະ ແລະກະເຮົາເດີນທາງເມືອເນາະພີ່ນ້ອງ. ຄລິບນີ້ກະຍາວໜ້ອຍໜຶ່ງ. ສະຫວັດດີຕອນເຊົ້າໆ ສະບາຍດີຕອນເຊົ້າໆນະພີ່ນ້ອງນະ. ມາຢາມກັບແລ້ວພີ່ນ້ອງເອີຍ ຮອດເວລານາທີແລ້ວ ຊິໄດ້ລົງຄ້ອຍໂຕນີ້ແຫຼະໄປ ເພາະວ່າເຮົາໃສ່ກັບຢູ່ບ່ອນລຸ່ມພຸ້ນນະ. ນ້ອງຊາຍເພິ່ນໄປກ່ອນນີ້ ມາແລ້ວ ມາຮອດກະມາແລ້ວເດ້ນີ້. ນີ້ ສອງໂຕ ໂຕນັ້ນໂຕນ້ອຍນະ ໂຕນີ້ໃຫຍ່ພໍສົມຄວນນະ ກໍອາດຈະເປັນໜູທ້ອງຂາວນະ. ມາແລ້ວ ມາແລ້ວ ໄປຕໍ່ ໄປຕໍ່. ເອົາ ຖ້າເບິ່ງນ້ອງຊາຍສອງຄົນນະ ພວກເພິ່ນໄປຢາມທາງນັ້ນນະ ເຮົາສອງຄົນມາຢາມທາງນີ້ນະ ແລ້ວໄປພໍ້ກັນຢູ່ພຸ້ນ. ພວກເຮົາມາແຕ່ສອງໂຕນະ ໂຕໃຫຍ່ໂຕໜຶ່ງ ແລ້ວກໍໂຕນ້ອຍໂຕໜຶ່ງນະ. ຖ້າເບິ່ງນ້ອງຊາຍສອງຄົນມານະ ເພິ່ນຊິມາຫຼືບໍ່. ເຮົາມີປະມານນີ້ນະພີ່ນ້ອງ ປະມານ ພີ່ນ້ອງເອີຍ ໄດ້ຂະໜາດມັນ ໂອ້ໂຫ ໂອ້ ມັນເຕີບ. ໄດ້ແລ້ວ ສາມໂຕເນາະ. ຄົນໄປພຸ້ນ ແລ້ວ ເມືອນະ ເຊົ້ານີ້ໄດ້ປະມານນີ້ແຫຼະ ໄດ້ຜູ້ລະໂຕນະພີ່ນ້ອງ ປັນກັນແລ້ວ. ປີ້ງນະ. ແລະນີ້ຄືໜູທີ່ເຮົາໄດ້ມານະພີ່ນ້ອງ ຫຼັງຈາກແບ່ງກັນໄດ້ຜູ້ລະໂຕນະ ໜູທີ່ເຮົາໃສ່ກັບມານະ. ທຳການປີ້ງກິນນະພີ່ນ້ອງ ເຮັດເມນູກິນ ປີ້ງເອົານະ ມັນປີ້ງເອົາກິນ ປີ້ງແຊບໆ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ປີ້ງມາເປັນທີ່ລຽບຮ້ອຍແລ້ວ. ບໍ່ທັນໄດ້ສຸກປານໃດນະພີ່ນ້ອງ ປີ້ງໃຫ້ມັນສຸກເລີຍ.